ກາບທັກທາຍ ສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກແລ້ວເນາະພີ່ນ້ອງ. ທັກທາຍສະບາຍດີ ບັນຍາກາດຕອນເດິກໆເນາະ ຕອນນີ້ກໍເປັນເວລາປະມານ 5 ທຸ່ມເນາະພີ່ນ້ອງເອີຍ. ຫຼັງຈາກທີ່ບ່າວຈິດໄດ້ເລີກງານມາ ກໍພາກັນເຮັດຢູ່ຄົວກິນເນາະ ຕອນນີ້ໄປຫາຊື້ແນວມາເຮັດກິນເນາະພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ. ໂດຍ ອັນນີ້ກໍເປັນແມ່ຄົວຂອງບ່າວຈິດເອງເນາະພີ່ນ້ອງເອີຍ ແມ່ຄົວສ່ວນໂຕວ່າຊັ້ນເນາະ. ມື້ນີ້ຊິເຮັດເມນູຫຍັງໃຫ້ກິນເນາະມື້ນີ້? ແກງເຫັດ. ແກງເຫັດ ແກງເຫັດລວມເນາະພີ່ນ້ອງເອີຍ. ນີ້ເນາະ ໄປຊື້ມາປະມານ 100 ກວ່າບາດທັງເບິດນີ້ເນາະ. ນີ້ຊື້ແນວຢູ່ແນວກິນ ແນວປຸງເນາະພີ່ນ້ອງເອີຍ. ຫຼັງຈາກທີ່ເລີກງານມາເນາະ ເລີກງານມາເມື່ອຍໆ ກໍຕ້ອງຕຽມສະບຽງເນາະພີ່ນ້ອງເອີຍ ເຮັດແນວຢູ່ແນວກິນນະ ກ່ອນຊິນອນນີ້ແຫຼະເນາະພີ່ນ້ອງເອີຍ. ມາສູ້ຊີວິດຢູ່ໃນເມືອງໃຫຍ່ເນາະ ກະພະຍາຍາມປະຢັດເອົາເນາະພີ່ນ້ອງເນາະ. ບ່າວຈິດກະພະຍາຍາມປະຢັດແລ້ວນີ້ເນາະພີ່ນ້ອງເອີຍ. ຕອນນີ້ກໍເປັນເວລາປະມານເກືອບປີໜຶ່ງເນາະພີ່ນ້ອງເອີຍ. ປະມານຈັກເດືອນແລ້ວເຮົາມາເຮັດງານຢູ່ປະເທດໄທນີ້? ເຂົ້າເຄິ່ງປີແລ້ວ. ເຄິ່ງປີເນາະພີ່ນ້ອງເອີຍ. ປະມານ 6-7 ເດືອນໄດ້ເນາະ. ບ່າວຈິດກະ ໂອ້ ຄິດຮອດບ້ານເນາະພີ່ນ້ອງເອີຍ ຄິດຮອດບ້ານ ກໍເລີຍແບບວ່າຢາກຫາເມນູອາຫານບ້ານເຮົາເນາະ. ອັນນີ້ກໍຄືແກງເຫັດເນາະ. ທີແລກວ່າຊິໄປຊື້ໜໍ່ໄມ້ມາແກງເນາະ ແຕ່ວ່າເຄື່ອງບໍ່ຄົບເນາະ. ຜັກກະແຍງກໍບໍ່ມີເນາະພີ່ນ້ອງເອີຍ ຜັກກະແຍງ ກໍເລີຍແບບວ່າເຄື່ອງບໍ່ຄົບ ກໍເລີຍມາກິນແກງເຫັດແທນເນາະ. ກິນແກງເຫັດ ນີ້ອາຫານບ້ານໆເຮົາເນາະ ແກງເຫັດລວມ. ກະພະຍາຍາມປະຢັດເນາະພີ່ນ້ອງເອີຍ ແຕ່ກະຈັກຊິປະຢັດຈັ່ງໃດເນາະ ປາກກະຢາກ ຊື້ແດ່ເກັບແດ່ ແບ່ງຊື້ແດ່ເກັບແດ່. ອັນນີ້ກະບໍ່ໄດ້ຊື້ຊຸມື້ເນາະພີ່ນ້ອງເອີຍ. ບ່າວຈິດກະກິນອາຫານໃນຮ້ານເນາະ ໃນຮ້ານເພິ່ນຈະລ້ຽງເຂົ້າສອງມື້ເນາະ. ບ່າວຈິດເຮັດງານຢູ່ບັດນີ້ ກະຄືຢ່າງທີ່ບອກຫັ້ນແຫຼະເນາະພີ່ນ້ອງເອີຍ ເພິ່ນລ້ຽງກັບເຂົ້າສອງມື້ ຕອນກາງວັນກັບຕອນເຢັນເນາະ. ແຕ່ວ່າບ່າວຈິດກະເບື່ອແລ້ວເນາະພີ່ນ້ອງເອີຍ ອາຫານຢູ່ໃນຮ້ານກະ ເຮົາກະກິນຊຸມື້ເນາະ ກິນຊຸມື້ມັນກະເບື່ອ ເຮົາກະຄິດຮອດອາຫານບ້ານເຮົາເນາະ ຄິດຮອດແກງໜໍ່ໄມ້ ຄິດຮອດແກງເຫັດນີ້. ມື້ນີ້ກໍເລີຍຈັດແຊບໆຫອມໆເນາະພີ່ນ້ອງເອີຍ. ປາດໂທ້ ນີ້ ເຕັມໝໍ້ ເຕັມໝໍ້ອະຍະ. ນີ້ ອັນນີ້ກໍເປັນສີມືຂອງເພິ່ນເນາະ ເປັນແມ່ຄົວສ່ວນໂຕພີ່ນ້ອງເອີຍ. ຫຼາຍຄົນອາດຈະບໍ່ເຄີຍເຫັນໜ້າເພິ່ນ ບໍ່ຄ່ອຍໄດ້ອອກຄລິບນຳເນາະພີ່ນ້ອງເອີຍ. ອັນນີ້ກໍເປັນນາງເອກເນາະ ນາງເອກຂອງບ່າວຈິດເອງເນາະພີ່ນ້ອງ ເປັນແມ່ຄົວສ່ວນໂຕວ່າຊັ້ນເນາະ. ໃນຫ້ອງກະຢາກຮົກໆແດ່ເດີເນາະພີ່ນ້ອງເອີຍ. ໃນຫ້ອງກະຮົກແດ່ ກະບໍ່ວ່າກັນເດີເນາະ. ໃນຫ້ອງນີ້ກະທາງເຈົ້ານາຍເພິ່ນອອກໃຫ້ເນາະ ທາງເຈົ້ານາຍເພິ່ນອອກຄ່າເຊົ່າໃຫ້ ກະແພງເຕີບໄດ໋ເນາະພີ່ນ້ອງເອີຍ. ຫ້ອງເຊົ່າຫ້ອງນີ້ນະ ເດືອນໜຶ່ງ 3,000 ບາດເນາະ 3,000 ບາດ. ກະມີ FC ພີ່ໆ FC ເພິ່ນກະໄດ້ຄອມເມັນເຂົ້າມາວ່າ ບ່າວຈິດຖືວ່າໂຊກດີແລ້ວເນາະ ທີ່ໄດ້ມາເຮັດງານຢູ່ບ່ອນນີ້ ກະຄືບໍ່ໄດ້ເສຍຄ່າຫ້ອງເອງເນາະ ເງິນເດືອນກະປະມານ 10,000 ກະຖືວ່າຫາໄດ້ຍາກເນາະເພິ່ນວ່າ. ບ່າວຈິດກະຈະຕັ້ງໃຈເນາະພີ່ນ້ອງ ຕໍ່ໄປນີ້ກະຈະຕັ້ງໃຈແບບວ່າເກັບເງິນເນາະ ເຮັດງານເກັບເງິນຢູ່ບ່ອນນີ້ແຫຼະເນາະ. ຈັກຊິໄປທາງໃດ ບ່າວຈິດກະໄດ້ພີ່ນ້ອງເອີຍນະ ບໍ່ຈັກທາງໄປເລີຍ. ກະມີແຕ່ວ່າອົດທົນເອົາເນາະ ອົດທົນເຮັດຢູ່ບ່ອນນີ້ແຫຼະ ເພາະວ່າເຮັດງານຢູ່ບ່ອນນີ້ມັນກະບໍ່ໄດ້ໜັກປານໃດເນາະພີ່ນ້ອງເອີຍ. ເຮັດງານປະມານ 12 ຊົ່ວໂມງ ແຕ່ວ່າມັນກະມີເວລານັ່ງພັກຢູ່ເນາະ ເພາະວ່າລູກຄ້າກະບໍ່ໄດ້ມີຕະຫຼອດເນາະ ກະເປັນປະມານນີ້ເນາະ. ປາ ແກງເຫັດຫອມອວຍຫວຍພີ່ນ້ອງເອີຍ. ຊິມເບິ່ງກ່ອນ ຊິມເບິ່ງ. ບໍ່ຊິມເນາະ ແບບຖ້າກິນບາດດຽວໂລດ. ແຊບແລ້ວນະ ບາດດຽວແຊບ. ເອົາເລີຍ ໂທ້. ມໆກຸ້ມໆເນາະ. ເນາະ ບັນຍາກາດກໍຮ້ອນໆເນາະ ນີ້ຢູ່ໃນຫ້ອງກໍມີແຕ່ພັດລົມໂຕດຽວເນາະ ບໍ່ໄດ້ມີແອພີ່ນ້ອງເອີຍ. ຫ້ອງ 3000 ເນາະ ແຕ່ວ່າບໍ່ມີແອເນາະ. 3000 ນີ້ກໍຖືວ່າແພງເດ້ເນາະພີ່ນ້ອງເອີຍ. ຖ້າວ່າບ່າວຈິດຈ່າຍເອງກໍຢາກຄຶດໜັກຢູ່ເນາະ ຄ່ານ້ຳຄ່າໄຟແດ່ ແຕ່ວ່າດີແດ່ເນາະ ທີ່ທາງເຈົ້ານາຍ ຫຼືວ່າເຖົ້າແກ່ເພິ່ນອອກໃຫ້ເນາະ. ເນາະ ຫຼັງຈາກທີ່ບ່າວຈິດກໍໄດ້ຫ່າງຫາຍ ຫຼືວ່າຫາຍໜ້າຫາຍຕາໄປກໍເປັນເວລາເດືອນໜຶ່ງເນາະພີ່ນ້ອງເອີຍ ເດືອນໜຶ່ງເຕັມໆເລີຍທີ່ບ່າວຈິດບໍ່ໄດ້ລົງຄລິບ ບໍ່ໄດ້ອັບຄລິບເນາະ ເນື່ອງຈາກວ່າບ່າວຈິດກະຄາວຽກຄາງານ ແບບບໍ່ມີເວລາໄດ້ມາຖ່າຍຄລິບເນາະ ລົງຢູທູບ. ແລ້ວກະອີກຢ່າງໜຶ່ງກະຢາກຮູ້ສຶກແບບວ່າທໍ້ໆແດ່ເນາະພີ່ນ້ອງເອີຍ ບ່າວຈິດກະໄດ້ມີຄວາມຄິດວ່າຢາກຈະເລີກເຮັດຢູທູບໄປແລ້ວເນາະ ແຕ່ພໍໄດ້ກຳລັງໃຈຈາກພີ່ໆ FC ຕອນນີ້ບ່າວຈິດກະຮູ້ສຶກແບບວ່າມີກຳລັງໃຈເນາະພີ່ນ້ອງ ມີກຳລັງໃຈໃນການຢາກເຮັດຕໍ່ເນາະ. ກະຈະພະຍາຍາມລົງຄລິບໃຫ້ເລື້ອຍໆເນາະພີ່ນ້ອງເອີຍ. ນີ້ ຕອນນີ້ກະກຳລັງເຮັດຢູ່ຄົວກິນເນາະ ນີ້ກຳລັງຈະກິນເຂົ້າແລງພີ່ນ້ອງເອີຍ. ໂທ້ ແລ້ວລະບໍ່? ນີ້ ພ້ອມຮັບປະທານເນາະ. ເອົາ ຕັກໃສ່ຖ້ວຍເລີຍ ຕອນນີ້ຫິວແລ້ວເນາະ. ແຊບບໍ່? ແຊບ. ຕັກໃສ່ຖ້ວຍເລີຍ. ຕອນນີ້ກະເດິກດື່ນແລ້ວເນາະພີ່ນ້ອງ ຍັງບໍ່ໄດ້ຫຼັບບໍ່ໄດ້ນອນເນາະ. 5 ທຸ່ມກວ່າແລ້ວ ພຸ້ນແຫຼະ ເວລານອນຂອງເຮົາປົກກະຕິກະພຸ້ນແຫຼະ ທ່ຽງຄືນ ຫຼືວ່າຕີ 1 ພຸ້ນແຫຼະເນາະພີ່ນ້ອງເອີຍເນາະ. ຕັດພາບມາບັດທີນີ້ກະລົງມືແລ້ວເດີບັດນີ້ເນາະພີ່ນ້ອງເອີຍ. ມາເດີ ມາກິນເຂົ້ານຳກັນເນາະ ແຊບໆນຳກັນ. ມື້ນີ້ກະໄດ້ແກງເຫັດເນາະ ເປັນເມນູອາຫານບ້ານເຮົາ ແກງເຫັດນະ. ອັນນີ້ກະເປັນເຫັດລວມເນາະ ມີເຫັດຫູໜູ ເຫັດເຂັມເນາະ ເຫັດບົດບໍ່ ອັນນີ້ ນີ້ເນາະ ເຫັດຂອນ ເຫັດຂອນ. ນີ້ເນາະ ເຫັດຂອນບ້ານເຮົາເນາະ ຢູ່ພີ້ກໍມີຂາຍຢູ່ເນາະ. ມາແຊບໆນຳກັນ. ເພິ່ນກໍສົ່ງມາຂາຍ ເພິ່ນກໍປູກ ເຮັດປູກເອົາ. ແລ້ວກໍມີເຫັດ ເຫັດຫູໜູ ເຫັດອັນນີ້ແດ່ເນາະ. ເຫັດອີ່ຫຍັງ ເອີ້ນຫຍັງເຫັດນີ້ ເຫັດນາງຟ້າເນາະ ເຫັດນາງຟ້ານາງລົມ ພີ່ນ້ອງເອີຍ. ບ່າວຈິດກໍເຄີຍປູກຢູ່ນີ້ເນາະ ເຄີຍປູກຂາຍຢູ່ ເມື່ອ 2-3 ປີທີ່ແລ້ວພຸ້ນແຫຼະ. ຈັ່ງໃດ ແຊບບໍ່? ແກງເຫັດລວມນະ ແຊບບໍ່? ມີແຮງເນາະພີ່ນ້ອງ. ບໍ່ແຊບກໍບອກແຊບໄວ້ກ່ອນເນາະ. ເນາະ ບ່າວຈິດກະມາເຮັດງານຢູ່ວັນນີ້ເນາະພີ່ນ້ອງເອີຍ. ໄດ້ເລີ່ມເດີນທາງມາເຮັດງານຢູ່ປະເທດໄທກະ 6-7 ເດືອນນີ້ໄດ້ບໍ່ເນາະ ປະມານນີ້ເນາະ ກະເຄິ່ງປີແລ້ວ ເກືອບປີແລ້ວເນາະພີ່ນ້ອງເອີຍ. ບ່າວຈິດໄດ້ເດີນທາງລົງມາຕອນດຳນາແລ້ວ. ຕອນນີ້ກະໃກ້ຊິດຳນາອີກແລ້ວເດ້ນີ້ເນາະ ກະໃກ້ຊິຮອດຄົບຂວບປີແລ້ວເນາະ. ກະມີພີ່ໆ FC ເພິ່ນກະຖາມເຂົ້າມາວ່າຈະກັບໄປເຮັດນາບໍ່ ບ່າວຈິດກະໄດ້ຕອບໄປແລ້ວໃນຄລິບກ່ອນໆນີ້ເນາະ ກະຄືບໍ່ໄດ້ກັບໄປເນາະພີ່ນ້ອງເອີຍ ກະຄືບໍ່ໄດ້ກັບໄປຊ່ອຍທາງບ້ານເຮັດ ມີແຕ່ວ່າໃຫ້ເພິ່ນເຮັດເອງເນາະ. ບ່າວຈິດກະຕັ້ງໜ້າຕັ້ງຕາ ແບບວ່າຕັ້ງໃຈເນາະ ຕັ້ງໃຈເກັບເງິນສາກ້ອນໜຶ່ງກ່ອນ ແລ້ວກະຄ່ອຍກັບໄປຢູ່ນຳພໍ່ນຳແມ່ພີ່ນ້ອງເອີຍ ກັບໄປຊ່ອຍທາງບ້ານພຸ້ນແຫຼະເນາະ. ແຕ່ວ່າເຮົາກະຕັ້ງໂຕກ່ອນ ຂໍເກັບເງິນຕັ້ງໂຕກ່ອນເນາະ ເພື່ອອະນາຄົດພີ່ນ້ອງເອີຍເນາະ. ຊ່ວງນີ້ຖ້າວ່າຂາດເງິນນີ້ເໝືອນຂາດໃຈເລີຍເນາະພີ່ນ້ອງ. ຂອງແພງເນາະ. ແມ່ນ ເຂົ້າຂອງກະແພງເນາະ ຖ້າວ່າບໍ່ມີເງິນນີ້ ໂອ້ຍ ຢູ່ບ້ານນີ້ຈັກຊິກິນຫຍັງເນາະ ຖ້າເປັນຢູ່ບ້ານ. ກະເລີຍບໍ່ໄດ້ກັບພີ່ນ້ອງເອີຍ. ແລ້ວກະສົງການເນາະ ສົງການນີ້ກະບໍ່ໄດ້ກັບ ບໍ່ໄດ້ຢຸດເນາະພີ່ນ້ອງເອີຍ ເຮັດງານຢ່າງດຽວເນາະ. ກະບໍ່ໄດ້ຢຸດ ບໍ່ໄດ້ກັບເດີເນາະ. ເຮັດງານນະພີ່ນ້ອງເອີຍ ເພາະວ່າເຮົາເຮັດງານເປັນຮ້ານອາຫານເນາະ ເປັນຮ້ານອາຫານ ກໍບໍ່ໄດ້ຢຸດ ວັນຢຸດເທດສະການແບບຊີ້ ທາງຮ້ານເພິ່ນກໍຈະມີລາຍໄດ້ແດ່ເນາະ ເພິ່ນກໍແບບວ່າບໍ່ຢາກໃຫ້ຢຸດນະພີ່ນ້ອງເອີຍ. ເພິ່ນກໍຊິຢຸດກັນຫຼາຍ. ກະບໍ່ເປັນຫຍັງເນາະ ກໍເຂົ້າໃຈເພິ່ນຢູ່ພີ່ນ້ອງເອີຍ. ຖ້າວ່າເປັນໂຮງງານນີ້ຈະດີແດ່ເນາະ ເພິ່ນໃຫ້ຢຸດຕາມເທດສະການ ປີໃໝ່ ສົງການກໍຈະໄດ້ຢຸດ ແຕ່ວ່າບໍ່ຈິດ ເຄີຍເຮັດແຕ່ຮ້ານອາຫານເນາະ ມາຢູ່ໄທສອງສາມເທື່ອແລ້ວ ກະມີແຕ່ເຮັດຮ້ານອາຫານ ກໍເລີຍແບບວ່າແນວໃດ ເຮົາມັກທາງນີ້ເນາະ. ແມ່ນ. ແຊບນະ ດົນກິນເທື່ອ. ດົນໆຊິໄດ້ກິນນະ. ນີ້ແຫຼະເນາະພີ່ນ້ອງ ຊີວິດໃນເມືອງໃຫຍ່ເນາະ ກໍຕ້ອງສູ້ ຕ້ອງປະຢັດອົດທົນເອົາ ຄືຢ່າງທີ່ພີ່ໆ FC ກໍໄດ້ແນະນຳເຂົ້າມາເນາະ ຕ້ອງໃຫ້ປະຢັດ ປະຢັດເດີ ບໍ່ຈິດເນາະ ຊິໄດ້ມີເງິນເກັບ ເງິນແສນໄວໆ ວ່າຊັ້ນເນາະ ເພິ່ນວ່າ. ບໍ່ຈິດກໍພະຍາຍາມຢູ່ເນາະ ຕອນນີ້ກໍຍັງບໍ່ທັນຮອດເຄິ່ງພີ່ນ້ອງເອີຍເນາະ ຍັງອີກໄກຢູ່ເພື່ອຊິຮອດແສນ. ເອົາເນາະ ກໍຈະມີປະມານນີ້ເນາະພີ່ນ້ອງ. ອັນນີ້ກໍເປັນຊີວິດປະຈຳວັນຂອງບ່າວຈິດໃນແຕ່ລະມື້ເນາະ ຕື່ນເຊົ້າມາໄປເຮັດງານ ເລີກງານມາກະບາງມື້ເມື່ອຍກະກິນເຂົ້າຢູ່ຮ້ານມາກະນອນເລີຍເນາະ. ມື້ນີ້ໄດ້ເລີກໄວແດ່ ກໍເລີຍແບບວ່າມາຫາເຮັດແນວກິນກ່ອນຊິນອນເນາະ ກະຈະເປັນປະມານນີ້ເນາະພີ່ນ້ອງ. ກ່ອນອື່ນກໍຕ້ອງຂໍຂອບຄຸນ FC ເບິດສູ່ຜູ້ສູ່ຄົນເນາະ ທີ່ຄອຍຊັບພອດ ແລະ ໃຫ້ກຳລັງໃຈ ຄອຍຄອມເມັນສົ່ງກຳລັງໃຈມາໃຫ້ບ່າວຈິດມາຕະຫຼອດ ທີ່ຍັງບໍ່ລືມກັນເນາະ. ບ່າວຈິດບໍ່ໄດ້ລົງຄລິບເປັນເດືອນ ກໍຍັງບໍ່ໄດ້ລືມກັນພີ່ນ້ອງ ກໍຍັງມີພີ່ໆ FC ເນາະ ທີ່ເພິ່ນໄດ້ຕິດຕາມບ່າວຈິດມາຕັ້ງແຕ່ດົນໆພຸ້ນແຫຼະ ເພິ່ນກໍຍັງຄອມເມັນມາໃຫ້ກຳລັງໃຈຢູ່ເນາະ. ບ່າວຈິດກໍຮູ້ສຶກແບບວ່າມີກຳລັງໃຈແລ້ວຕອນນີ້ ຢາກຈະເຮັດຄລິບຕໍ່ໄປເນາະ. ກະຂໍຂອບຄຸນຫຼາຍໆເດີເນາະ. ໂອເຄ ສຳລັບຄລິບນີ້ກໍຈະໄດ້ຂໍໂຕກິນເຂົ້າກ່ອນເນາະພີ່ນ້ອງເອີຍ. ຖ້າວ່າຖ່າຍໄປ ຄລິບມັນໜ້າຈະຍາວແດ່ ມັນຈະໜ້າເບື່ອເນາະ. ບ່າວຈິດກໍຈະໄດ້ຂໍໂຕຈົບຄລິບໄວ້ພຽງສ່ຳນີ້ກ່ອນເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີ. ເອົາເນາະ ທ້າຍທີ່ສຸດນີ້ແລ້ວ ບ່າວຈິດກໍຈະໄດ້ຂໍໂຕເອີ່ຍຄຳວ່າສຳບາຍດີ ຂໍໂຕກິນເຂົ້າແລ້ວກໍພັກຜ່ອນເນາະ ເພາະວ່າມື້ອື່ນກໍເຮັດງານຕໍ່ເນາະພີ່ນ້ອງ. ໂອເຄເນາະ ບາຍບາຍ.